ສະບາຍດີເໝິດສູ່ຜູ້ສູ່ຄົນ ສະບາຍດີເໝິດ FC ເໝິດສູ່ຜູ້ສູ່ຄົນເນາະ. ສຳລັບມື້ນີ້ເຮົາກະຊິມາໄປສວນເນາະ ແລ້ວກະມາເອົາຈັກ ເອົາຈັກຕັດຫຍ້າ ຊິມາຕັດຫຍ້າຢູ່ເທິງພຸ້ນເນາະ. ມື້ນີ້ມັນກະ ມັນອັນນັ້ນເນາະ ເບື້ອງນັ້ນມັນຮົກຫຼາຍເນາະ. ແຕ່ວ່ານີ້ແຫຼະສວນກາເຟເຮົາເນາະ ສວນກາເຟໂຕນີ້ມັນທັນໄດ້ເກັບຈັກເທື່ອພີ່ນ້ອງ ມັນຈະດອກແລ້ວນີ້. ໂອ້ນ ມັນອັນນັ້ນເນາະ ເຮົາຊິມາເອົາຈັກຕັດຫຍ້າເຮົາເນາະພີ່ນ້ອງ. ເອົາຈັກຕັດຫຍ້າ ຈັກເຫັນຫຼືບໍ່ ຢູ່ຕູບ. ມື້ວານນີ້ເຮົາໄວ້ຢູ່ນີ້ເດ້ ນີ້ແຫຼະກະຕູບສວນເກົ່າເຮົາເນາະ. ນີ້ແຫຼະ ໂອ້ ນີ້ກະດອກກາເຟ. ນີ້ຄືດອກກາເຟພີ່ນ້ອງເອີຍ ເຮົາບໍ່ໄດ້ເກັບເດ້ນີ້ ສວນກາເຟນີ້ 4-5 ປີແລ້ວບໍ່ໄດ້ເກັບ ເພາະວ່າມັນບໍ່ໄດ້ຮັກສາ ດູແລການຮັກສາຕູບ. ອ້າວ ອັນນັ້ນຢູ່ໃສລະບາດນີ້? ຢູ່ໃສ ອັນນັ້ນຈັກຢູ່ໃສລະ? ຫາຈັກບໍ່ເຫັນພີ່ນ້ອງ ປະໄວ້ຢູ່ນີ້ເນາະ ເພາະວ່າເຮົານີ້ກະຕູບເຮົາຫັ້ນນະ ມີຄົນມາລັກຈັກເຮົາ. ໂອ້ ບໍ່ຄິດບໍ່ຝັນວ່າຈັກຊິເສຍເນາະ ຈົນເອົາຖືນ້ຳມັນມາແລ້ວນີ້ ມາກັບ ຈົນຖືນ້ຳມັນມາ. ໂອ້ ນີ້ກະນ້ຳມັນອີ່ສັງເນາະ ຊື້ມາມື້ນັ້ນ ວ່າຊິໄປຕັດຫຍ້າຢ່າງດີ ສຸດທ້າຍເສຍຈ້ອຍ. ໂອ້ ຕາຍ ຕາຍ ຕາຍ. ນີ້ແຫຼະພີ່ນ້ອງ ຂີ້ລັກກໍມັນຫຼາຍແທ້. ຈັກຕັດຫຍ້າ ທີ່ຕັດຫຍ້າມື້ນັ້ນເດ້ເນາະ ທີ່ຕັດມື້ນັ້ນເສຍແລ້ວ. ຍັງເສຍໄວວາແທ້. ໂອ້ຍ ຢູ່ບ້ານຂ້ອຍນີ້ຄົນຂີ້ລັກຫຼາຍໆ ນັບມື້ນັບອັນຕະລາຍ ນັບມື້ນັບອັນນັ້ນແຮງຂຶ້ນ. ຄົນຂີ້ລັກກໍບໍ່ຈັກໃຜຕໍ່ໃຜ ບໍ່ຈັກ. ໂອ້ ອຸດສ່າຊື້ຕັ້ງແພງ ແຮງບໍ່ມີເງິນ. ພັດວ່າຈັກເສຍຈ້ອຍ. ວ່າຊິມາຕັດຫຍ້າມື້ນີ້ໃຫ້ມັນແລ້ວນະ. ເບິ່ງພຸ້ນກໍຮົກເນາະ ບໍ່ໄດ້ ບໍ່ໄດ້. ໂອ້ ໃຜມາລັກເນາະ. ມັນກໍໂພດ. ມັນກໍໂພດຕິພີ່ນ້ອງເອີຍ. ເອົາໄວ້ຢູ່ນີ້ກໍເສຍແຫຼະ ນີ້ເຮົາຊິຕັດຫຍ້ານີ້ແຫຼະ. ຫຍັງກໍພິລຶກເສຍ ເສຍ. ເຊື່ອງໄວ້ຢ່າງດີໄວ້ ຈັກຢູ່ນີ້ເສຍເຈາະ ຫຍັງກໍຂີ້ລັກ. ນີ້ກໍຄືໝາກໝອກໝາກມີ້ເຮົານະ ໝາກໝອກໝາກມີ້ນີ້ກໍໃຫຍ່ໄປມັນຊິສຸກມານີ້ກໍໝົດໂລດແຫຼະນີ້ ໝົດຄົນຊິລັກໂລດແຫຼະນີ້. ອີຫຍັງກໍບໍ່ເຫຼືອເວີຍ ຜູ້ເຮັດກໍເຮັດ ຜູ້ລັກກໍລັກ. ມັນກໍຫາກິນງ່າຍເກີນ. ກາເຟຫຍັງກໍໝາກອັນນີ້ເຂົາກໍລັກເກັບ. ຫາກິນງ່າຍເກີນເວີຍ. ຫຍັງກໍພິລຶກ. ໄວ້ຢູ່ນີ້ ນີ້ ປົກໄວ້ຢ່າງດີ. ເອົາອັນນີ້ປົກ. ປົກໄວ້ຢ່າງດີ ເອົາອັນນີ້ມາປົກເນາະພີ່ນ້ອງເນາະ. ເອົາມຸ້ງນີ້ປົກນີ້ ບໍ່ເຫຼືອເດ້. ຝາກຄົນທີ່ລັກຈັກເດີ ລັກມາເອົາຂອງຂ້ອຍນີ້ລະວັງໂລດ ຊິໄປ ຊິຈັດການມັນເລີຍ. ອັນນີ້ກະຄົນລັກນະ ໜ້າຈະແມ່ນ ເຮົາສົງໄສຢູ່ເນາະ ກະຄົນໃກ້ໆເຮົານີ້ແຫຼະ. ນີ້ກະພິລຶກ ລັກຂອງກັນເວີຍ. ນີ້ຜັກຄະເນາະ. ຫຍັງກະລັກຂອງກັນພິລຶກເວີຍ. ອຸກໃຈເດ້ວ່າຊິຕັດຫຍ້າ ກໍບໍ່ໄດ້ຕັດມື້ນີ້ ກໍຊິໄດ້ຖາງເອົາແຫຼະເບິ່ງນີ້ ຊິຖາງເອົາ ປົກໆໆໆ ຖາງເອົາ ຄັນຊັ້ນບໍ່ໄດ້ດອກ ແບບນີ້ນະ. ມັນກະຫຼຸບຕິດຽວນີ້ນີ້ ໄປວ່າໃກ້ໆ ຜູ້ເສຍຫຍ້າ ຕັດຫຍ້າ ຫຍ້າກະຮົກ ຊິປູກອັນໃໝ່ ແຕ່ກະຟັດເສຍ ແຕ່ກ່ອນກະຕັດຢູ່ ແຕ່ມັນທັນແລ້ວ ນ້ຳມັນກະແພງ. ໜັກເປັນໜັກເລີຍ ສວຍແລ້ວມື້ນີ້ ເຈີກັນຜູ້ທີ່ມັກລັກນະ. ຊິຍັງສືບສວນຢູ່ເນາະ ຖ້າຖາມກັນເນາະ ຖ້າຮູ້ວ່າຜູ້ໃດລັກນີ້ ຊິໄໝມັນເລີຍເນາະ. ໂອ້ ນີ້ກໍສວນຂ້ອຍເນາະ ນີ້ລະກໍບ່ອນຕູບຂ້ອຍເອງ ໄວ້ຢູ່ໃນຕູບນີ້ແຫຼະ. ມັນກໍພິລຶກ. ເອົາ ຈັ່ງໃດກໍຂໍຂອບໃຈເນາະ ທ່ານຜູ້ຊົມທີ່ຮັບຊົມເນາະ ຂໍຂອບໃຈທີ່ຕິດຕາມ ແລ້ວກໍຢ່າລືມກົດໄລ ກົດຕິດຕາມເນາະ. ໂອ້ ພິລຶກເວີຍ. ເອົາເທົ່ານີ້ກ່ອນພີ່ນ້ອງ ບາຍບາຍ ຄລິບໜ້າພົບກັນໃໝ່.